14 ກຸມພາຜ່ານໄປແລ້ວ, ບາງຄົນກໍສົມຫວັງ, ບາງຄົນກໍຜິດຫວັງ, ບາງຄົນໄດ້ດອກໄມ້ ໄດ້ສໍ້ເງິນສໍ້ຄຳ, ແຕ່ວ່າມີຈຳນວນໜຶ່ງນັ່ງເຄຍໂທລະສັບແຕ່ເຊົ້າຫັນຄ່ຳ. ໂຕນີ້ມັນຈຸໂສດ, ພະຍາຍາມເນີ ປີໜ້າຊອກໃຫ້ໄດ້ເນີ. ເອົ້າ ເພິ່ນວ່ານັ່ງເຊົາຢູ່ນີ້ຊັ້ນ 14 ກຸມພາບໍ່ໄດ້ຫຼອກນຳເຂົາຫວາ? ບໍ່ໄດ້ພາຜູ້ສາວໄປແຕັບໄປຫຍັງບໍ? ກະໄປນັ້ນລະ ກະຍ້ອນພາຜູ້ສາວໄປແຫຼະ ຈັ່ງມານັ່ງເຊົາຕອກຊອກຢູ່ນີ້ນະ. ໄປນຳຜູ້ສາວກໍຈະມີຄວາມສຸກ. ຍ້ອນວ່າເອົາຜູ້ສາວໄປຫຼິ້ນໄປກິນ ຊື້ດອກໄມ້ໃຫ້ເຂົາ ໝົດສິດເງິນ. ບັດນີ້ຈະເຮັດແນວໃດດຽວນີ້? ຄົ້ນຄວ້າເອົາເງິນມາແຕ່ໃສລະໄປຈ່າຍຄ່າຫ້ອງ? ເຫັນບໍ່? ກິນເຂົ້ານີ້ກໍກິນແຕ່ກັບແຈ່ວຊື່ໆ. ເອີຍ ມື້ວານນີ້ເຊີກິນຫຼາກິນດີແທ້. ຄິດໄປຄິດມາລະເສຍດາຍເດ້ເວີຍ. ເຫັນບໍ່? ກິນເຂົ້າຈ້ຳແຈ່ວກັບຕົ້ມໝີ່ ເຫັນບໍ່? ສົມນ້ຳໜ້າ ແລ້ວກຸຫຼາບກັບໂຕກາຕູນ ເອົາມາກິນນຳໄດ້ບໍ່? ອັນເຈົ້າເຊືອກເລື່ອງຜູ້ອື່ນນີ້ ເຈົ້າບໍ່ເມື່ອຍເດ້ຫວາ? ບໍ່ ບໍ່ເມື່ອຍ. ບໍ່ເຄີຍໄດ້ຍິນບໍ? ວຽກຂອງຊາວບ້ານ ເລື່ອງຂອງຊາວບ້ານ ຄືງານຂອງເຮົາ. ອັນນີ້ແຫຼະນັກຂ່າວປະຈຳໝູ່ບ້ານນະ ເລື່ອງອັນໃດຮູ້ໝົດ. ວຽກຂອງຂ້ອຍມື້ໜຶ່ງມີແຕ່ສອງສາມຢ່າງດອກ. ອີຫຍັງແດ່ ອັນສອງສາມຢ່າງເຈົ້າຫັ້ນນະ? ອັນທີໜຶ່ງແມ່ນເບິ່ງຕິກຕັອກ ອັນທີສອງແມ່ນເບິ່ງເຟສບຸກ ຊອກເບິ່ງເລື່ອງຜູ້ນີ້ ຫາເລື່ອງຜູ້ນັ້ນ ເບິ່ງຜູ້ໃດຮັກກັນ ເບິ່ງຜູ້ໃດຜິດກັນ ຄິດແທນເຂົານາ. ແລະຍັງອັນໜຶ່ງ ນີ້ໂຄສະນາ ຄໍລີຟິວດີພັດນີ້ ຜູ້ໃດມັກກິນເຫຼົ້າກິນເບຍ ແລ້ວເມົາຄາ ເອົາຄໍລີຟິວດີພັດນີ້ໄປກິນ ຊ່ວຍຂັບລ້າງສານພິດອອກຈາກຮ່າງກາຍ ລຳໄສ້ສະອາດ. ສະຫຼຸບງ່າຍໆ ຄືເຈົ້າມັກເຊືອກແມ່ນບໍ່? ປັບ ມັກສິບ ຖືກຕ້ອງແລ້ວ. ຮູ້ໝົດສູ່ອັນສູ່ແນວນະ ຍົກເວັ້ນເລື່ອງໂຕເອງບໍ່ຮູ້.